ກອບໆ ເງົາໆ ໂອ້ຍ ຄັກໆໆໆ ບອກເລີຍວ່າໜັງໂຄດກອບ. ໂຄດຟິນ. ແລະມື້ນີ້ກໍຊິໄປກິນເຂົ້າບ້ານເຈົ້າສາວເປັນຄັ້ງແລກ ແລະທຸກຄັ້ງທີ່ມີງານລ້ຽງ ຫຼືວ່າງານສັງສັນອີ່ຫຍັງຕ່າງໆ ແອດກໍຈະມັກສັ່ງເປັນໝູປິ່ນຈາກຮ້ານເຂີຍສະຫວັນມາປະຈຳ. ໂຕນີ້ນີ້ປະມານ 4 ຫາ 5 ໂລເດີ ຈະໄດ້ຕົ້ມເຄື່ອງໃນ ແລ້ວກໍມີນ້ຳແຈ່ວມາໃຫ້ພ້ອມ. ຖ້າຖາມວ່າຮ້ານນີ້ມີຫຍັງດີ ຕອບຈາກໃຈເລີຍວ່າ ວ່ອງໄວທັນໃຈ ສັ່ງລ່ວງໜ້າປະມານ 2 ຫາ 3 ຊົ່ວໂມງກໍໄດ້ແລ້ວ. ແລະທີ່ສຳຄັນຮ້ານເພິ່ນມີໝູຫຼາຍຂະໜາດໃຫ້ເລືອກ ລົດຊາດແຊບ ໜັງກອບໆ ກອບຄືໄດ້ເຫັນຕອນຕົ້ນຄລິບຫັ້ນແຫຼະທຸກຄົນ. ພໍ່ເຖົ້າແອດນີ້ເພິ່ນເປັນຄົນຈີນ ໄດ້ລອງຊິມຄັ້ງແລກເພິ່ນກໍຍັງຕິດໃຈ. ສະນັ້ນກໍສະແດງໄດ້ວ່າລົດຊາດໝູປິ່ນຮ້ານນີ້ຖືວ່າຜ່ານ. ສຳລັບໝູປິ່ນນີ້ຢາກສັ່ງໄປກິນຢູ່ບ້ານກໍໄດ້ ຫຼືຢາກໄປຊື້ຢູ່ຮ້ານເພິ່ນກໍມີຂາຍ. ມີທັງໝູປິ່ນແລ້ວກໍໝູຕົ້ມເດີທຸກຄົນ. ສຳລັບໝູປິ່ນແບບເປັນໂຕຕ້ອງສັ່ງລ່ວງໜ້າ 2 ຊົ່ວໂມງຂຶ້ນໄປ. ເພິ່ນເປີດຮັບອໍເດີຕັ້ງແຕ່ 6 ໂມງເຊົ້າຈົນຮອດ 6 ໂມງແລງ. ຫຼືວ່າໃຜຢາກຊື້ເປັນໂຕທີ່ເພິ່ນສັບຂາຍ ໄປລອງຊິມເບິ່ງກ່ອນ. ແມ່ນເພິ່ນຈະເລີ່ມເປີດຮ້ານຂາຍປະມານ 4 ໂມງແລງ ຂາຍໝົດຕອນໃດປິດຕອນນັ້ນ. ຮ້ານເພິ່ນຕັ້ງຢູ່ບ້ານໂພນຕ້ອງສະຫວາດ ບໍລິເວນຕີນຄ້ອຍໄຟຟ້າ ຢູ່ໃກ້ໆກັບຮ້ານຊີ້ນດາດສາຍໃຈ. ຖ້າຫາກວ່າໄປບໍ່ຮອດຈອດບໍ່ເຖິງ ຫຼືຕ້ອງການຂໍ້ມູນເພີ່ມຕື່ມ ດຽວແອດຈະໃສ່ໄວ້ໃຫ້ກ້ອງຄອມເມັນເດີ.